ອັນນີ້ບໍ່ ເສັ້ນທາງໄປຫວຽດບໍ່ນີ້? ອໍ ຢູ່ບ້ານຈົນມູດ. ບ້ານຈົນມູດ. ເມືອງເດທຸຍ. ເມືອງເດທຸຍ ແຂວງກວາງບິງ. ອັນນີ້ເຮືອນຄູ ດົງຕາຈານະ. ຕາຈາ ດົງຕາຈາ. ອໍ ຕາໂຕແກ ແຮງອຸ້ຍ. ແຮງອຸ້ຍ. ໜາວເນາະ ສະແງດ. ສະແງດ. ປາໂຕ ບໍ່ ເຈົ້າໄປນອນຢູ່ເດີ ບັດນີ້ຄືເປະມາແລ້ວ. ກະທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ມື້ນີ້ມາພ້ອມກັບສາຍຝົນນະ. ຕອນນີ້ບ່າວສີຫອມກັບອາຈານທອງສີ ຍັງຢູ່ທີ່ໂຮງຮຽນປະຖົມນະ ພັກເຊົາຢູ່ນີ້ ໂຮງຮຽນປະຖົມສົມບູນ ບ້ານລະວິງລະເວີນ ເມືອງເຊໂປນ ແຂວງສະຫວັນນະເຂດ. ຕອນນີ້ເຮົາກັບມາຈາກຖ່າຍທອດວິຖີຊີວິດໃນຍາມເຊົ້າໆ ແລ້ວກໍຍາມສວາຍ ມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມຢູ່ທາງບ້ານ. ເຮົາກິນເຂົ້າກິນນ້ຳພໍອຸ່ນທ້ອງລະ ມີແຮງລະທຸກຄົນເດ້. ພໍດີ 11 ໂມງນະ ຕອນນີ້ 11 ໂມງຍັງ 5 ນາທີ ເຮົາຊິໄດ້ເດີນທາງບາດນີ້ ເດີນທາງກັບບ້ານທຸກຄົນເດ້. ກັບອອກໄປຢູ່ພຸ້ນແຫຼະ ບ້ານນານະ ເຮົາຊິໄປຢູ່ບ້ານນາ ແລ້ວກໍເດີນທາງ ເພາະວ່າຝົນຕົກແລ້ວເຮົາຢູ່ຕໍ່ບໍ່ໄດ້ ຖ່າຍຄລິບກໍຍາກໆ ທຸກຄົນເອີຍ. ຊາວບ້ານກໍຢູ່ເຮືອນໃຜເຮືອນມັນລະ ເຂົາເຈົ້າກໍດັງໄຟຝີງຢູ່ເຮືອນນະ ເຮົາກໍເລີຍຖ່າຍທອດວິຖີຊີວິດມາໃຫ້ທຸກຄົນຄືໄດ້ເບິ່ງຫັ້ນແຫຼະ. ບັດນີ້ເຮົາກໍຊິໄດ້ຖ່າຍຄລິບເລາະເມືອທຸກຄົນເອີຍ. ເອົາ ຝົນຕົກ ເສື້ອຊຸດກັນຝົນລຽບຮ້ອຍນີ້ ເພື່ອຄວາມປອດໄພ ອຸປະທຸອຸປະກອນຂອງເຮົາ ອຸປະກອນໃນການຖ່າຍຄລິບນະ. ເອົາ ເປັນແນວໃດກໍຕິດຕາມການເດີນທາງຂອງທີມງານຊຸມເຮົາ ແຕ່ນີ້ໄປຮອດພຸ້ນແຫຼະ ກໍຍ່າງຍາວໄກ ວ່າຊິໄດ້ໃຫ້ທຸກຄົນໄດ້ເບິ່ງວ່າເຮົາມາຮອດບ້ານລະວິງລະເວີນນີ້ ມັນມີຝົນ ມັນມີຝົນຕົກ ແລະ ອອກໄປຮອດບ່ອນຈຸດທີ່ເຮົາຊົມວິວໃນວິດີໂອກ່ອນໆແຫຼະ ມັນຊິມີຝົນຄືນີ້ບໍ່ນະ? ຖ້າວ່າຢູ່ພຸ້ນມັນແດດ ຢູ່ນີ້ມີຝົນ ກະປຽບເໝືອນກັບຢູ່ນີ້ເປັນໂລກອີກໃບໜຶ່ງຂອງເຂດນີ້ນະ ແບບດຽວກັບຢູ່ດາວອັງຄານອີກໜ່ວຍໜຶ່ງຢູ່ນີ້. ເອົາ ເຮົາກຽມພ້ອມລະ ເຮົາຊິເດີນທາງກັບບ້ານ ໄປ ເຮືອອາຈານທອງສີນຳໜ້າ. ໂອ້ຍ ຂາກັບນີ້ມີຄືຂາມາເດີ ຂາມາມັນແດດ ຂາກັບນີ້ເສັ້ນທາງເລີດເຕີດຕຶງນີ້ ອຸ້ຍ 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 ອຸ້ຍ. ອັນນີ້ບໍ່ ເສັ້ນທາງໄປຫວຽດບໍ່ນີ້? ອໍ ຢູ່ບ້ານຈົນມູດ. ບ້ານຈົນມູດ. ເມືອງເດທຸຍ. ເມືອງເດທຸຍ ແຂວງກວາງບິງນະ. ເມືອພ້ອມສາຍຝົນເດີທຸກຄົນເດີ. ນ້ຳຝົນກໍຊິກ້າມເລນກ້ອງແດ່ ຖ້າມັນໂມ້ກໍຂໍໂທດຂໍອະໄພນຳຫຼາຍໆ ທຸກຄົນເດີ. ຣີວິວການເດີນທາງໃນຊ່ວງໜ້າຝົນ ມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງ. ຈັ່ງຊີ້ແຫຼະ ການເດີນທາງໄປມາຢູ່ເຂດນີ້ຈະຄ່ອນຂ້າງລຳບາກແຮງ. ຊາວບ້ານບໍ່ໄດ້ໄປເຊີມື້ນີ້ ເຂົາເຈົ້າກໍຢູ່ເຮືອນ ພັກຜ່ອນ ດັງຟືນດັງໄຟຝີງຢູ່ຕາມເຮືອນໃຜເຮືອນມັນລະ. ແຖວນີ້ມີຮ້ານຄ້າຂາຍເຄື່ອງຫຼາຍ ສອງສາມຫຼັງຄາເຮືອນພຸ້ນລະ. ຜູ້ບາງຄົນກໍພີ່ນ້ອງມາແຕ່ຫວຽດນາມເດ້ ນະ ຂາຍນ້ຳມັນ. ເບິ່ງກໍເຮືອນເຂົາເຈົ້າສະພາບຊຸດໂຊມກໍຫຼາຍຫຼັງເຕີບເດ້. ມີແຕ່ລົດຫວຽດທັງເບິດເລີຍ ເຂົາເຈົ້າມາຄ້າມາຂາຍ. ໂອ້ ບັນຍາກາດໜາວແຮງມື້ນີ້. ເຮືອນຫຼັງນັ້ນກໍຕັ້ງຢູ່ແຄມປ່າພຸ້ນເດີ. ເສັ້ນທາງໄປແຂວງກວາງບິງຈະຂຶ້ນໄປເທິງພຸ້ນລະ. ນີ້ ເອົາ ເສັ້ນທາງການເດີນທາງ. ໂອ້ ນີ້ເຮືອນຜູ້ສາວ ເຮືອນຊາຍໂສດ ສາວໂສດຢູ່ນີ້ ນີ້ ນີ້ເຮືອນສາວໂສດເດ້ນີ້ ແມ່ນບໍ່? ນີ້ບໍ່ເຮືອນຜູ້ສາວນະ? ອັນນີ້ກໍເປັນເຮືອນ ສອງຫຼັງຄາເຮືອນນີ້ຈະເປັນເຮືອນຜູ້ສາວ. ໃນຍາມຄ່ຳຄືນເຂົາເຈົ້າຈະມານອນຢູ່ນີ້. ຈັກຄົນເດ້ນອນ? ຕອນໂຕເຈົ້າມາສອນຢູ່ພີ້ກໍເຂົານອນແລ້ວບໍ່? ເຂົາເຮັດແລ້ວບໍ່? ເອີ ເຂົາເຈົ້ານອນ. ປີກ່ອນໆລະຢູ່ເຮືອນຫຼັງນັ້ນມີຕູບໜຶ່ງເນາະ ເຂົາມ້າງແລ້ວນັ້ນ. ສ້າງຄອບຄົວແລ້ວມ້າງ. ອໍ ນີ້ບ່ອນຜູ້ສາວນອນ ມານອນລໍຖ້າຜູ້ຊາຍຢູ່ນີ້ ຜູ້ບ່າວຈະມາລົມກັນຢູ່ນີ້. ສອງຫຼັງ ປະມານ ຫຼັງຄາໜຶ່ງກໍປະມານສອງສາມຄົນ. ຝົນຕົກບໍ່ໄດ້ໄປເຊີງເລີແລ້ວມື້ນີ້ ພາກັນຢູ່ເຮືອນ. ໂອ້ ເຮັດຢູ່ເຮັດກິນກັນແດ່ເລີ ຝົນຕົກມື້ນີ້. ດັງໄຟຝິງຢູ່ພີ້ເດ້ນີ້. ອັນນີ້ເຮືອນຄູ ດົງຕາຈ້ານະ. ຕາຈ້າ ດົງຕາຈ້າ. ອໍ ຕາໂຕກະແຮງອຸ້ຍ ໜາວເນາະ ສະແງດ. ໂອ້ ຢູ່ກັບນ້ອງແມວ ໂຊງຊະລໍເລີຍ. ໂອ້ ຝົນຕົກນີ້ມັນມີບ່ອນຕາກເນາະ. ໂອ້ ເພິ່ນຊິໄດ້ກິນເບິ່ງກວ່າ. ພໍ່ເຖົ້າເພິ່ນດັງໄຟຍ່າງຝິງແຮງອຸ້ຍເລີຍ ໂຊງຊະລໍເລີຍ. ຈະໂດຍແລ້ວບໍ່? ຈານຳ ຍະເນາະ ໄປຫາເຈີຈາລະ ຕຸເລີ. ໄປຫາກິນກະຍະໄດ້ ຝົນຕົກມັນ. ບລ້ອງຂ້າງບໍ່ນະ? ຂ້າງແລ້ວກໍບັກຍະ. ໜໍ່ໄມ້ສົ້ມ. ເອົາເສື້ອຂ້າງໄວ້ເນາະ ເສື້ອໄຫ້ໄວ້. ນະ ຝົນຕົກມາຢູ່ເຮືອນ ຝິງໄຟ ຍ່າງເຂົ້າ. ອຸປະກອນເພິ່ນກະໃສ່ນ້ຳເຕົ້າແດ່ ນ້ຳເຕົ້ານີ້ເພິ່ນເອົາສະສົມນ້ຳໂມະແດ່. ກະຕຸກນີ້ກໍໄປຕັກເອົານ້ຳລິນມາຂັງໄວ້ນີ້ແຫຼະ ເພື່ອມີເຮືອຂີ້ເຫຍື້ອເບືອຕອງເຮົາ. ຫຼາຍຟ້າຫຼາຍປີແລ້ວໃບຕອງຄໍນີ້ ໄຫນ ເວລາຝົນຕົກ ພຸ້ນ ຈານທອງສີໄປພຸ້ນເລີຍ. ເອົາ ໂຕບໍ່ໄດ້ມາລົມບໍ່ ຜູ້ສາວຢູ່ນີ້? ກາງເວັນນີ້ເຂົາໄປເນາະ ກາງເວັນນີ້ເຂົາໄປ. ເຂົາໄປແລ້ວ. ອໍ ໄປຫາເຄື່ອງປ່າຂອງດົງມາຂາຍ ກາງຄືນແລ້ວເຂົາມານອນຢູ່ນີ້. ອໍ ເອົາ ເພິ່ນໄປແລ້ວທຸກຄົນ. ມີສອງຫຼັງ ອັນນີ້ແມ່ນເຮືອນສາວໂສດນະ ຜູ້ສາວໂສດໃນຊົນນະບົດ. ອັນນີ້ມີຝາໄດ໋ ເຂົາເຮັດປະຕູໄວ້ຂ້າງໃນໄດ໋ນີ້. ໂອ້ ຜ້າຫົ່ມນີ້ກອງໆຢູ່ນີ້ເລີຍເດີ. ອໍ ປະມານສີ່ຫ້າຄົນເຂົານອນນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫ້າ ເຕັມຢູ່ນີ້ຜູ້ສາວເນາະ. ເຫັນແຕ່ໝອນກັບຜ້າຫົ່ມກາງເວັນ. ເດ້. ຮະ ຍັງບໍ່? ບໍ່ ຜ້າຫົ່ມມັນກໍ ອໍ ແມ່ນໝົດລະ ເຮືອນສອງກະຫຼັງແມ່ນໝົດລະ. ແມ່ນໝົດເນາະ ເຂົາພາດໄວ້ນີ້. ກະມູນເບະໄນບໍ່? ເນາະ ດົງກະມູນບໍ່? ອໍ ປາ ກ່ອນເຮົາຊິເດີນທາງກັບບ້ານ ເຮົາແວ່ຢ້ຽມຢາມຖາມຂ່າວຍາດຕິພີ່ນ້ອງເຮົາ. ອັນນີ້ຄືເຮືອນອີພໍ່ເຖົ້າຜູ້ໜຶ່ງ ຜູ້ທີ່ຍ້າຍມາແຕ່ບ້ານຫຼັງກົນ ຍ້າຍມາແຕ່ບ້ານນາ. ຮະ? ລີງ ໂອ້ຍ ບໍ່ໄດ້ກິນເດ້ເຮົາ. ກ້ອນຂີ້ບໍ່? ກ້ອນຂີ້ບໍ່? ໃຜໄດ້ລີງ ເຈົ້າບໍ່? ກິນແລງແລ້ວ ກິນເຂົ້າເຊົ້າແລ້ວບໍ່? ກິນແລ້ວ. ຂຶ້ນກໍໄດ້ບໍ່ພໍ່ເຖົ້ານີ້? ບໍ່ໄດ້ເສໝູບໍ່ຄືນນີ້? ໝູ ໂອ້ ຫຼາຍຢູ່ເຮືອນຫັ້ນນະ. ຢູ່ຜູ້ດຽວ? ຢູ່ພວກເຮົາ ຂ້ອຍຕັດຜົມ ປາ ອັນ ໂຕ ບໍ່ ເຈົ້າໄປນອນຢູ່ເລີຍບັດນີ້ ຄືເປະມາແລ້ວ. ອັນ ແປະ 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 ເດາະກິນຕະ ບໍ່ ອາຫານໄປເລີຍນີ້ນະ. ລະແວະເຈົ້ານະ. ອໍ ສັດປ່າເນາະ. ນະ ສັດປ່າຫວາ? ພີເລີເພິ່ນອ່ອງຕ້ອງຢູ່ນີ້ນະ. ນ້ຳອ້ອຍໜ້າບໍ່? ນ້ຳອ້ອຍໜ້ານີ້ນະ. ພີເລີນີ້ນະ ບລອງ ບລອງ. ພີ ເຮີຈານທອງສີພີເດີ. ແກ້ໜາວນີ້ ນີ້ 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 ມືກໍສັ່ນຢູ່ພໍ່ເຖົ້າເອີຍ. ມາເຮີຈານທອງສີແກ້ໜາວນີ້. ຄັກເນາະ. ເອີ້ນມານະ. ອາຍະເດໄປທາງເລີ? ໄປຊອດ ຊອດ ໄປຮູດເຂົ້າໄຮ່. ຮູດຢູ່ຊິເລີ? ຢູ່ບ້ານໃໝ່. ຢູ່ບ້ານໃໝ່ທ່າແດງ ບ້ານໃໝ່ຜາບັງ. ເອົາຜາບັງ. ແດດໄດ້ຢູ່ພຸ້ນເນາະ. ເບຍຄືເຢັນເດ້. ອໍ ເບຍເຢັນ ເບຍໄຟ. ບໍ່ກີ້ພວກ ບໍ່ກີ້ ກະເຕັງເຈາະ. ສົມມຸດວ່າຢູ່ພຸ້ນຢ້ານແດດ ເພິ່ນໄດ້ສັດປ່າມາກິນໄດ໋ນີ້. ພໍລະ. ໂອ້ໂຕ ອາຫານເພິ່ນກິນຜູ້ດຽວເພິ່ນນີ້. ມັນຍັງຫວາຍບໍ່ນັ້ນ ແມ່ນກະດູກ ກະດູກມັນ. ອໍ ກ້ອນຂີ້ ຫວຽດນາມໜ້ອຍລະກ້ອນຂີ້ ກ້ອນຂີ້. ສັດປ່າ ສັດປ່າ. ຕະໝົດໃຫ້ດອກເນາະ. ໂອ້ ກະລັອກກະເລີດເລີຍນີ້ເນາະ. ຢູ່ຜູ້ດຽວກໍກິນ ແກ້ໜາວເນາະ. ລູກຊາຍເອົາໄປຫາເງິນ ລູກຊາຍ. ລູກ ໝໍເຍີຫັ້ນ. ເອົາໄປສູ້ເມບໍ່? ລູກຊາຍລາວນະໄປພາຊຸມເຮົາໄປປ່າກັບພໍ່ບ້ານດອງ ຢູ່ປ່າບ້ານລະວິງລະເວີນ. ແມ່ນໆ. ລາວຫາຢູ່ຫາກິນເກັ່ງເດ້ລູກຊາຍລາວນະ. ໂອ້ ຝົນຕົກນີ້ເຫັນເດືອນເຫັນດາວແລ້ວເນາະ. ອໍ ສະຫຼະອັນໃບຕອງຄໍມັນຜຸພັງໄປຕາມການເວລາມັນເນາະ ມັນເຢແລ້ວ. ເອົາ ຢູ່ດີມີແຮງເດີ ເດີນທາງກັບບ້ານກ່ອນ. ແວ່ຢ້ຽມຢາມຖາມຂ່າວຊື່ໆ. ເຈີ ຈ້າໜຶ່ງ ຈ້າໜຶ່ງ ຈ້າໜຶ່ງ. ຮຽບຮ້ອຍ ອີ່ພໍ່ກິນເລີຍເດີ. ມື້ໜ້າຍັງມາຢາມໃໝ່ເດີ. ປູ້ເນາະ ນ້ຳອ້ອຍໜ້າເນາະ ກະລັອກຕະຫຼອດເລີຍແມ່ນບໍ່? ແກ້ໜາວເນາະ. ໂຕນີ້ຕໍ່ໜ້າເຮືອນລາວນີ້ກະເຕັມໄປດ້ວຍ ບັດນີ້ມັນກະມີພື້ນທີ່ພຽງຢູ່ນີ້. ໂອ້ ພຸ້ນແຫຼະເສັ້ນທາງທີ່ເຮົາຈະເມືອເດີ ຢູ່ບ່ອນພູສູງໆ ພຸ້ນລະ ຄວັນຕວດໆ ພຸ້ນແຫຼະ. ໂອ້ ມື້ນີ້ສາຍລົມກໍແຮງແດ່ມື້ນີ້. ຈັ່ງຊີ້ແຫຼະ ການໄປການມາຢູ່ເຂດນີ້ ພົບພໍ້ກັບຄວາມໜາວ ພົບພໍ້ກັບຝົນຕົກຕະຫຼອດປີເລີຍ. ຈັກຍາມແລ້ງຍາມຝົນ ຝົນຈະຕົກຢູ່ແບບນີ້ຕະຫຼອດເລີຍ. ໂອກາດທີ່ເປັນຍາມແດດນີ້ມີແຕ່ 3-4 ເດືອນເທົ່ານັ້ນ ກໍຄືຊ່ວງເຂົາເຈົ້າເດືອນ 4 ເດືອນ 5 ແຫຼະ ກາງເດືອນເມສາ. ບາງເທື່ອໃນເດືອນເມສາ ຝົນຍັງຕົກຢູ່ແຖວນີ້ນະ. ມັນປ່າໄມ້ອຸດົມສົມບູນແຖວນີ້ ເປັນເຂດປ່າດົງດິບ ເຂດສາຍພູຫຼວງນະ ສາຍພູຫຼວງລະຫວ່າງຊາຍແດນລາວຫວຽດນາມນີ້ແຫຼະ. ໄປນີ້ຈະມີໂຮງໝໍນ້ອຍໄດ໋. ບ້ານເຮືອນເຂົາເຈົ້ານີ້ກໍຕັ້ງຢາຍໄປໃນນີ້ເດ້. ຢູ່ແຖວນີ້ກໍມີຢູ່ປະມານຫ້າຫົກຫຼັງຄາເຮືອນແຖວນີ້ ກໍເບິດໄປ. ນີ້ ຢູ່ນີ້ມີອີກຮ້ານຄ້າບ່ອນໜຶ່ງອີກນີ້ ຜູ້ເລີຄືບ່ອນເລີແມ່ນຊື້ຢູ່ບ່ອນນັ້ນ. ນີ້ ອັນນີ້ຄືໂຮງໝໍນ້ອຍ. ແພດກະບາງເທື່ອເຂົາເຈົ້າກໍເມືອບ້ານ ປ່ຽນກັນໄປປ່ຽນກັນມາ ເຂົາເຈົ້າກໍໄດ້. ນີ້ແຫຼະໂຮງໝໍນ້ອຍລະວິງລະເວີນ. ໂທ້ ຂັບລົດແຂ່ງຝົນມື້ນີ້ ພໍແຮງແລ້ວ ຈານທອງສີນີ້ໜາວແລ້ວ. ຢູ່ນີ້ມີໜຶ່ງ ສອງ ສາມ ສີ່ ຫ້າຫຼັງຄາຢູ່ນີ້. ຢູ່ນີ້ມີອີກຫ້າຫຼັງຄາເຮືອນຢູ່ນີ້. ອັນນີ້ຈະເປັນເຮືອນພໍ່ບ້ານເບະເພິ່ນຫຼັງນີ້. ຜູ້ຄົນກໍໄປຫາກິນ ບາງຄົນກໍຢູ່ເຮືອນ. ໄປ ຖ້າເພິ່ນເລີຍຈະແຂ່ງຝົນ ມາໂລດທຸກຄົນເອີຍ. ຍາມນີ້ ກາງເດືອນພະຈິກກັບເດືອນທັນວາ ຫຼື ມັງກອນ ກຸມພາ ຝົນຍັງຕົກແຖວນີ້ ແບບນີ້ຕະຫຼອດເລີຍນະ. ມັນເລື່ອງປົກກະຕິຂອງຄົນເຂດນີ້ແຫຼະ ເຂົາເຈົ້າກໍຢູ່ແບບນີ້ຕາມສະພາບແວດລ້ອມ. ມັນເອີ້ນວ່າອຸດົມສົມບູນ ດິນດຳນ້ຳຊຸມນະ. ແຕ່ມີຄັກ ແຕ່ມັນທະຫຼາຍ ເຮົາປ່າໜຶ່ງທະໄດ໋ ໂຕທະມັນຄ້າຍໆຄືປີນ. ບັນຍາກາດຝົນຕົກ ເຂົາເຈົ້າກໍຢູ່ໄປແນວນີ້ນະ ອັດປະຕູປະຕ່າງ ຜິງໄຟຢູ່ເຮືອນ. ເຈົ້າຈະບໍ່ໄດ້ຢູ່ ບໍ່ໄດ້ລົງມາຕາລາງແລ້ວ. ໂອ້ຍ ເປັນເຮົາກໍມີລົງມາຄືກັນແຫຼະ. ອັນນີ້ມັນຈຳເປັນຈະເດີນທາງກັບບ້ານຊື່ໆ ທຸກຄົນ. ຢູ່ກັນແບບນີ້. ແຖວນີ້ນີ້ນ້ຳນີ້ປາກົດວ່າໄຫຼຕະຫຼອດ. ມັນຈະເປັນເຂດທີ່ດິນດຳນ້ຳຊຸ່ມ ຝົນຕົກດີ. ເຫັນບໍ່ ນ້ຳ ອັນນີ້ເປັນຄອງລະບາຍນ້ຳນີ້ ນ້ຳໄຫຼມັນຈະຂຸມບູມ. ນ້ຳອອກບໍ່ໄຫຼຕະຫຼອດເລີຍ. ເຮັດໂຄໄຕ້ມານີ້ ເຂົາເຈົ້າກໍໄດ້ນະ. ຢູ່ນີ້ມີພຽງແຕ່ສອງຫຼັງຄາເຮືອນເດີ. ເອົາ ຢູ່ກັນພຽງແຕ່ສອງຫຼັງຄາເຮືອນຢູ່ນີ້. ບ້ານສວນ ເອີ້ນດົງເນາະ. ໜາວເນາະ ສະແງບ. ເອີຍ ຕະເວີນເປາະໂຈຍຈາເລີ. ຝົນຕົກ ແລ້ວລະບໍ່ ຫູດເຂົ້າຫາຍແຍະເລີຍ. ອໍ ແຍະແລ້ວກໍຢູ່ເຮືອນ. ຜູ້ເຮືອນຫຼັງນັ້ນ ຂ້ອຍມາປີກາຍຢູ່ຫັ້ນ ເຮືອນມ້າງແລ້ວ. ອັນນີ້ບ່ອນຕຳເຂົ້າເພິ່ນ ບ່ອນຕຳເຂົ້າຕຳນ້ຳ ເຮັດກະເປີງມຸງໄວ້ ສະດວກສະບາຍ ເພື່ອມີເຮືອເປະຊຸມ ສຳຄັນໃນບ່ອນຕຳເຂົ້າ. ຄັນມີເຮັດກະເປະທຸກຄົນ. ໂອ້ ໂອ້ ຄັກຂະໜາດເລີຍ. ບ່ອນຕຳເຂົ້າ ກະເປີງ ບ້ານເຮົາເອີ້ນກະເປີງ. ພີ່ນ້ອງເຜົ່າບຣູເຂົາເຈົ້າເອີ້ນວ່າກະຕູບ ກະຕູບ ກະຕູບກະກລໍນີ້. ເຈົ້າເຮັດເອງເນາະ? ໂອ້ ຜູ້ຍິງເຮັດເອງເລີຍນະ. ນີ້ ອັນນີ້ນະ ເຄາະແບະບໍ່? ແບະຕົງໃດ? ກົວແບະ. ອໍ ເຮັດເຄາະແບະ ຮອງຮັບໄວ້ແບະ. ລາວເຮັດມື້ວານນີ້ໂລດ ໃໝ່ໆຢູ່ນີ້. ນີ້ ວັດຖຸດິບຈາກທຳມະຊາດ ໃບຕອງຄໍ. ໂອ້ ສະອອນເດ້ ຄັນວ່າຢູ່ເຮືອນ ຄືເຮືອນນີ້ ເອົາມືມຸງເຮັດຕູບແລ້ວນີ້. ນີ້ ນອນເຢັນເນາະ. ນອນເຢັນຮັບ ນັ່ງຫຼິ້ນໆ. ນີ້ເພິ່ນເອົາມາມຸງເຄາະແບະເພິ່ນ ເຄາະແບະກໍຄລາສສິກຂະໜາດເລີຍ. ໂອ້ ຄັນໄດກໍຄັກ. ອໍ ຄັນໄດຄັກໄດ໋. ໃນມື້ກ່ອນເຮືອນລາວຢູ່ນີ້ ນີ້ ລະມ້າງແລ້ວ ມ້າງຂຶ້ນມາຢູ່ເຮືອນຫຼັງໃໝ່ລະ. ກີດົງນາວລຳກີ. ອໍ ເຮືອນລູກເຂີຍ. ອໍ ໄປຢູ່ອອກປານໃດ? ອໍ ລູກເຂີຍມາຢູ່. ອໍ ໄອ້ຊ່ວຍ ກຶນະ ເຮີແລະ ອັນກະຈິດນະ. ໂອ້ ເຮືອນຫຼັງນີ້ ໃນປີກ່ອນໆ ໃນປີກາຍປີຊືນນີ້ ຂ້ອຍມາຖ່າຍວິດີໂອແລ້ວຍັງຢູ່ໃດ໋. ແຕ່ມາປີນີ້ ພໍ່ເພິ່ນ ສາມີລາວເສຍແລ້ວ ແລ້ວກໍເລີຍຢູ່ນຳລູກ ແລ້ວກໍມີລູກສາວ ຜູ້ເປັນຜູ້ສາວນະ ແຕ່ງງານແລ້ວກໍລູກເຂີຍມາຢູ່ນຳບາດນີ້. ລູກເຂີຍມາປຸກເຮືອນຢູ່ຕ່າງຫາກກັບລູກສາວ ກໍເປັນຜູ້ດູແລເບິ່ງແຍງແມ່ເຖົ້າຢູ່ນີ້. ກໍດີໄດ໋. ລູກເຂີຍກັບລູກສາວລ້ຽງ. ເອົາ ຜູ້ເຮືອນລູກເຂີຍລູກສາວເພິ່ນຢູ່ພຸ້ນ. ຮະ ມີເຮືອນສາວໂສດນີ້. ຮະ ແຍະເລີຍກ່ອນກະມຸນ. ຍັງສາມຄົນພຸ້ນ. ອໍ ມີແຕ່ຜູ້ຍິງທັງໝົດ. ເອົາເມືອເຮືອນໂຜໝົດເລີຍເນາະ. ຈູດົງກະຢາກແງະ. ເອົາລູກເຂີຍມາຢູ່ຄືເກົ່າຫັ້ນແຫຼະ. ໂອດປະຕຽມເອີດເສຍ ປຸກເຮືອນອ້ອມແຖວນີ້ເລີຍ ອ້ອມເຮືອນແມ່ເຖົ້າເລີຍ. ປຸກເຮືອນອ້ອມເຮືອນແມ່ເຖົ້ານີ້ເລີຍ. ເລີະແກເອີຍ. ນີ້ເຮືອນລູກເຂີຍ ເຮືອນລູກເຂີຍກັບລູກສາວຢູ່ນີ້ ຢູ່ນຳແມ່ເຖົ້າໄດ໋ລາວກະ. ປາໂທ້ ທຳມະຊາດແຖວນີ້ ລົດນີ້ກະມາແລ້ວກໍມີຄ່ອຍໄດ້ອອກໄປຊິເລີເນາະ ເນາະ. ເນື່ອງຈາກວ່າຕົກ ຝົນຕົກນະ. ຮະ ຈົນກ້າມເລີຍລົດນະ ສົງໄສບໍ່ໄດ້ຕິດຫຼາຍຟ້າຫຼາຍມື້ແລ້ວລະ. ອັນນີ້ເຮືອນລູກເຂີຍກັບເຮືອນລູກສາວລາວ. ລູກສາວກົກເດ້ ເຮືອນລູກສາວກົກເນາະ. ແມ່ນ. ສີ່ສາວເຮືອນລາວ ສີ່ສາວ ສາມີລາວເສຍແລ້ວ. ໂອ້ ກຳລັງຊິເຮັດເນາະ ກຳລັງຊິເຮັດເກີຍອອກມາ. ແມ່ນໆ. ຜູ້ ລ້ຽງເປັດລ້ຽງໄກ່ເໝາະສົມຂະໜາດເລີຍນີ້ ເໝາະສົມກັບການລ້ຽງເປັດລ້ຽງໄກ່ ແບບດຽວກັບໄກ່ປ່າເລີຍ ປອດ ມີພະຍາດສັດປີກແຖວນີ້. ນີ້ລູກສາວລາວ ລາວມານອນນີ້ກາງຄືນ ເຫັນບໍ່? ລູກສາວລາວຫຼາຍຄົນໄດ໋ ສີ່ຄົນພຸ້ນລາວວ່າ ມີແຕ່ແມ່ຍິງທັງໝົດ. ຕົ້ນຫຍັງນີ້ເຮີ້ຍ? ຕົ້ນຜັກກູດບໍ່ນີ້? ແມ່ນແຫຼະເນາະ. ແມ່ນ. ຮະ ນີ້ ນີ້ ເຂົາຫັກໄປກິນນີ້. ແມ່ນແລ້ວ. ຕົ້ນຜັກກູດ. ຫັ້ນເດ ຕົ້ນຜັກກູດທັງໝົດເລີຍ. ເມຍເຂົານອນຢູ່ນີ້ບໍ່ຜູ້ສາວ? ຮະ ຝົນຕົກນອນນີ້ບໍ່ຈັກ. ຮະ ຍັງບໍ່? ບໍ່ມີເນາະ. ເອີເດ້ ເຂົາມາຫຼິ້ນແລ້ວເຂົາກິນເບເນາະ. ກິນເບ ກິນນ້ຳສົ້ມນ້ຳຫວານ. ອໍ ນີ້ໄດ໋ ປະເພນີຕົວນີ້ໄດ໋. ຕັ້ງແຄມທາງຢູ່ນີ້ຊິເລີ ມີຜູ້ຢູ່ບໍ່? ມີຢູ່ຈັກຄົນ? ໄປແລ້ວ. ອໍ ເຂົາລັອກເດີກາງຄືນ. ເອີ ຄັກເຮີ້ຍ ສາມສີ່ບ່ອນເນາະ ສາມບ່ອນເນາະ ຜູ້ສາວນອນຢູ່ບ້ານນີ້ເນາະ. ແມ່ນໆ ຢູ່ນີ້ບ່ອນໜຶ່ງ. ຄັກອີ່ຫຼີໃບຕອງຄອນ. ອັນນີ້ເປັນເຮືອນຜູ້ສາວເດີ ຈະແຍກໂຕກັບພໍ່ກັບແມ່ກໍມານອນຢູ່ພີ້ກັບໝູ່ຄູ່ລາວ. ຢູ່ນີ້ໜ້າຈະສອງຄົນນະເຮີ້ຍ ນອນ ເຫັນຜ້າສອງຜືນ. ສົງໄສສອງເອື້ອຍນ້ອງເນາະ ລູກສາວລາວຫັ້ນແຫຼະ. ເອົ້າ ຜູ້ໃບຕອງຄໍ ເອົາມາມຸງໄວ້ນີ້ ໂອ້ ຄັກດີເດ້. ເອົາ ໃນການເດີນທາງກັບບ້ານ ເຮົາກໍແວ່ຊົມໄປເລື້ອຍໆ ທຸກຄົນ. ເຫັນສິ່ງແປກໆ ເຮົາກໍເອົາມາຝາກ.